ມືໃໝ່ຫຼາຍໆຄົນກໍຍັງບໍ່ຮູ້ເນາະວ່າເຮົາສາມາດຊື້ຂາຍຢູ່ໃນ CU Prime ໄດ້ເລີຍເນາະທຸກຄົນເນາະ. ຄືຫຼາຍໆຄົນກໍຍັງບໍ່ຮູ້ເນາະວ່າເຮົາສາມາດຊື້ຂາຍຢູ່ໃນນີ້ໄດ້ເນາະທຸກຄົນເນາະ. ຄືຖ້າຄົນໃດທີ່ວ່າບໍ່ຢາກຈະເຊື່ອມເຂົ້າໃນ MT5 ຫຼື MT5 ສາມາດຊື້ຂາຍຜ່ານແອັບຂອງມັນໄດ້ເລີຍເນາະທຸກຄົນເນາະ. ນີ້ ຕົວນີ້ແມ່ນຈະເປັນແອັບຂອງມັນເດີ PU Farm ເນາະທຸກຄົນ ສາມາດໄປພິມຄົ້ນຫາໄດ້ເລີຍ. ຖ້າຄົນໃດທີ່ບໍ່ຢາກຈະເຊື່ອມເຂົ້າ MT5 ກໍສາມາດມາຊື້ຂາຍຢູ່ນີ້ໄດ້ເລີຍ. ໂອເຄ ນີ້ຄືວິທີການກໍງ່າຍໆເນາະທຸກຄົນເນາະ. ໃຫ້ທຸກຄົນມາເລືອກບັນຊີຢູ່ເທິງເນາະ, ຄລິກເຂົ້າບັນຊີ ແລ້ວກໍເປີດບັນຊີ ແລ້ວກໍເລືອກບັນຊີ ໂອນຍ້າຍເງິນເຂົ້າໄປ. ໂອນຍ້າຍເງິນເຂົ້າໄປປຸບ ວິທີການໂອນຍ້າຍ ເຮົາສາມາດມາໂອນຢູ່ນີ້ໄດ້ເນາະທຸກຄົນເນາະ. ນີ້ ໂອນເງິນ ເຮົາສາມາດເລືອກບັນຊີໄດ້ວ່າເຮົາຢາກຈະໂອນໄປບັນຊີຕົວໃດເນາະທຸກຄົນເນາະ. ດຽວຈະເຂົ້າໃຫ້ເບິ່ງ ວິທີການງ່າຍໆເນາະ. ນີ້ ເຮົາເຂົ້າມາຮອດໃນໜ້າຕາປະມານນີ້ ເຮົາຈະເຫັນເນາະ ມັນກໍຈະໃຫ້ເຮົາໃສ່ເປັນ ກະລຸນາເລືອກບັນຊີ ບັນຊີຈາກບັນຊີໃດເນາະທຸກຄົນເນາະ, ຈາກບັນຊີ ແລ້ວກະຊິໂອນໄປບັນຊີຕົວໃດ ເຮົາກໍມາເລືອກໃສ່ ແລ້ວມາເລືອກສະກຸນເງິນ ສະກຸນເງິນບໍ່ຕ້ອງເລືອກລະ ແລ້ວກະມາເລືອກຈຳນວນເງິນເນາະທຸກຄົນເນາະ, ເລືອກຈຳນວນເງິນທີ່ເຮົາຈະໃສ່ ແລ້ວເຮົາກໍກົດຍ້າຍ ໂອນໄປ ຖັດໄປ ສຳເລັດ. ເຮົາຍ້າຍໄດ້ປຸບ ເຮົາກໍເຂົ້າມາໂຕຊື້ຂາຍຢູ່ເບື້ອງລຸ່ມເນາະທຸກຄົນເນາະ, ເບື້ອງລຸ່ມຄຳວ່າຊື້ຂາຍ ແລ້ວກະຄລິກເຂົ້າມາໂຕທອງຄຳເນາະທຸກຄົນເນາະ. ເຮົາຈະເຫັນເປັນກາບແທ່ງທຽນເນາະ, ນີ້ ເຮົາສັງເກດດີໆ ເຮົາຈະເຫັນເປັນກາບແທ່ງທຽນ. ເຮົາຄລິກເຂົ້າໄປ ຄລິກເຂົ້າມາປຸບ ເຮົາຈະເຫັນເປັນກາບ. ຖ້າຂອງຄົນໃດທີ່ວ່າຍັງບໍ່ເປັນກາບທອງຄຳ ຍັງເປັນກາບບິດຄອຍຢູ່ ເຮົາສາມາດມາປ່ຽນຢູ່ນີ້ໄດ້ເນາະທຸກຄົນເນາະ, ສາມາດປ່ຽນຢູ່ຫັ້ນໄດ້. ຄລິກເຂົ້າໄປ ແລ້ວກະພິມຄົ້ນຫາທອງຄຳ ຕິກ ຢ່າລືມຕິກຫົວໃຈໃສ່ ເວລາເຮົາຈະເຂົ້າມາມັນຈຶ່ງຈະງ່າຍເນາະທຸກຄົນເນາະ. ແລ້ວກະສາມາດຊື້ຂາຍຢູ່ໃນນີ້ໄດ້ເລີຍ. ຈຸດນີ້ແມ່ນຈະເປັນຈຸດປັບເງິນເດີ, ມືໃໝ່ຫຼາຍໆຄົນກໍຍັງບໍ່ຮູ້ເນາະວ່າຈຸດນີ້ເຮົາຈະປັບເງິນຈັ່ງໃດ. ເຮົາສາມາດປັບ 0.1 ກໍໄດ້ 0.1 ຫຼືວ່າຊິໄປ 0.01 ຊິໄປໜຶ່ງລັອດ. ຖ້າມືໃໝ່ກໍບໍ່ແນະນຳໃຫ້ໄປຫຼາຍປານນີ້ດອກ, ໄປສ່ຳ 0.01 0.05 ກໍໂອເຄແລ້ວລະ. ແລ້ວກະສາມາດຊື້ຂາຍຢູ່ໃນນີ້ໄດ້ເລີຍ ນີ້ ຊື້ຂາຍ ກະມີປະມານນີ້ເນາະ. ສຳລັບຄົນໃດທີ່ຍັງບໍ່ທັນເຂົ້າໃຈວ່າລະບົບຂອງມັນ ເວລາທີ່ເຮົາຢາກຈະເບິ່ງປະຫວັດການເທຣດນີ້ ອໍເດີທີ່ເຮົາກຳລັງເປີດຢູ່ ເຮົາກໍຄລິກເຂົ້າມາ ປະຫວັດການເທຣດກໍຢູ່ນີ້ ຫຼືເຮົາຢາກຈະປິດອໍເດີທັງເບິດເລີຍ ມັນຈະເຫັນອໍເດີຂຶ້ນເນາະ. ເວລາທີ່ເຮົາອອກອໍເດີ ມັນຈະເຫັນອໍເດີຂຶ້ນ ເຮົາສາມາດມາປິດຢູ່ບ່ອນນີ້ໄດ້ເລີຍ. ຫຼືຄົນໃດທີ່ຢາກຈະຝາກເງິນ ຄົນໃດຝາກເງິນບໍ່ທັນເປັນ ນີ້ ຝາກເງິນ ຖອນເງິນ ເງິນທຶນ ກະຈະມີປະມານນີ້ເນາະທຸກຄົນເນາະ. ວິທີການຊື້ຂາຍຢູ່ໃນ PU Farm ງ່າຍໆ ສະດວກສະບາຍ ບໍ່ຕ້ອງໄປເຊື່ອມ MT5. ກະເຈີກັນ EP ຕໍ່ໄປເນາະທຸກຄົນເນາະ. ບາຍບາຍ.